ະບາຍດີພີ່ນ້ອງ ມາພົບກັບຊ່ອງສາວລາວໃນຕ່າງແດນຄືເກົ່າຄືເດີມ. ມື້ນີ້ໄດ້ຕົ້ມຍຳຫາງໝູ. ໃຜເຄີຍກິນຫາງໝູ? ແສງຕັດເປັນຕ່ອນ. ທຳອິດວ່າບໍ່ຕັດ ແຕ່ມັນບໍ່ເຂົ້າໝໍ້ ກໍເລີຍຕັດ. ຕຳໝາກແຕງ. ມາ ກິນເຂົ້າ. ແຊບແຮງ. ເຜັດຂະໜາດ. ຕຳໝາກແຕງ. ຕຳໝາກແຕງບໍ່ຫຼາຍ ມີສອງໜ່ວຍ. ແຊບ. ຕົ້ມຫາງໝູຕັ້ງ 3 ຊົ່ວໂມງພີ່ນ້ອງ ກວ່າຊິໄດ້ກິນເຂົ້າຄ່ຳແລ້ວ. ຜັກສະຫຼັດອັນນີ້ອອກຂົມໆ ນ້ຳບໍ່ພໍ ມີຜັກບົ້ງໜ້ອຍໜຶ່ງ. ແຊບ ເປື່ອຍດີ. ຕຳໝາກແຕງກໍແຊບພີ່ນ້ອງ ນັ່ງເບິ່ງທະເລສະບາຍໆ. ຕາເວັນຕົກແລ້ວ. ຕຳໝາກແຕງສົດ. ຫາງໝູ. ແຊບ ເປື່ອຍ. ມັນແຂງເລີຍ. ອັນນີ້ແມ່ນກົກມັນແບບຫາງໃຫຍ່ມັນຫັ້ນ ມັນຂະໜາດ ແຕ່ກໍແຊບ. ຕົ້ມຍຳຫາງໝູ ຕົ້ມຍຳນ້ຳໃສ ແຊບພີ່ນ້ອງ. ມາກິນເຂົ້ານຳແລງ. ນີ້ ຊີ້ນມັນເປື່ອຍໆ. ເນຍ ຕົ້ມ 3 ຊົ່ວໂມງ. ນ້ຳແຫ້ງແລ້ວກໍຕົ້ມອີກ. ບໍ່ໄດ້ມີໝໍ້ແຮງດັນ. ແຊບ. ຄຳແຕງໂອະໆ. ມື້ວານກໍບໍ່ໄດ້ລົງຄລິບ ຄາວຽກ. ມື້ອື່ນແຮງໆເລີ່ມວຽກລະ ຊິບໍ່ຄ່ອຍມີເວລາມາເຮັດ ແຕ່ກໍຊິພະຍາຍາມເຮັດ. ມື້ອື່ນວັນທີ 1 ແມ່ນບໍ່? ຫາງໝູ. ຜັກບົ້ງ. ຍ່ອຍປາກຍ່ອຍຄາງຢູ່ນີ້ລະເນາະ. ແຊບ. ຜັກບົ້ງ. ຜັກສະຫຼັດ. ຢາກກິນຕຳເຮີ ຢູ່ໃນຕູ້ເຢັນຕອນນີ້ ອາຫານໝົດ. ມື້ອື່ນມາຮອດ ມື້ອື່ນສັ່ງເຄື່ອງຢູ່ໄທມາຮອດມື້ອື່ນ ມື້ອື່ນຊິເຮັດແນວແຊບໆມາສູ່ກິນເດີ. ເນຍ ຫາງໝູ ຕົ້ມເປື່ອຍໆ. ແຊບຄັກແຊບແນ່ພີ່ນ້ອງ. ເນຍ ຫາງເລີ່ມເລີຍ. ລອງຕົ້ມກິນເບິ່ງ ແຊບ. ແຊບຫຼາຍ. ນັ່ງເບິ່ງຕາເວັນຕົກດິນແຄມທະເລ. ຜັກບົ້ງ. ແສງແດດສ່ອງ. ເວັນຍັງບໍ່ຕົກ ແຕ່ມັນຄຶ້ມແບບຝົນຊິຕົກຫັ້ນນະ. ພີ້ຕາເວັນຍັງຢູ່ພີ້. ແຊບພີ່ນ້ອງ. ຜັກບົ້ງ. ແຊບ. ເຫຼືອນີ້ບໍ່ມີແລ້ວເນາະ ຄວາມແຊບ. ຄວາມສຸກຂອງສາວລາວຄົນຢູ່ໄກບ້ານ ແມ່ນເວລາໄດ້ກິນອາຫານບ້ານເຮົາ. ແຊບບໍ່? ລອງມາຊິມເບິ່ງກໍໄດ້ເດີ. ຄັນບໍ່ແຊບໃຫ້ເຕະກົ້ນ. ແຊບ. ມື້ອື່ນຖ້າໝາກຫຸ່ງບໍ່ມາ ບໍ່ຮູ້ຊິເຮັດຈັ່ງໃດ. ສັ່ງ 2 ອາທິດແລ້ວ. ໝົດພີ່ນ້ອງ ອີ່ມ ໄປລະເດີ. ກ່ອນໄປກໍຝາກກົດໄລ ກົດໃຈ ກົດຕິດຕາມໃຫ້ແດ່ເດີ. ກົດຕິດຕາມສາວລາວໃນຕ່າງແດນໃຫ້ແດ່. ເບິ່ງຍາມແລງນຳກັນເນາະ. ດຽວ ມັນຈະເຫັນບໍ່? ນີ້ ອັນນີ້ເປັນທ່າເຮືອ. ຕາເວັນຍັງບໍ່ໄດ້ຕົກເດ້. ມັນບອກມັນຍັງບໍ່ໄດ້ຄ່ຳ ແຕ່ວ່າຊິໄປແລ້ວ ອີ່ມແລ້ວ. ບາຍບາຍ ຂອບໃຈ.